ຄົວ ກຳລັງຕຽມຕົ້ມໄກ່ເນາະ. ຂົ້ວໄກ່ ຫິ້ງຂ່າເພິ່ນ ອັນນີ້ ມີສັງແດ່ ຫິ້ງຂ່ານີ້ ມີຫຍັງກິນແດ່ເນາະ? ໜ້າຮັກນັ້ນນະ ປາແຫ້ງ ອັນ ໃບໜຶ່ງ ມ້ວນໜຶ່ງນະ ມີສອງໂຕ. ພີ່ເອື້ອຍເຮົາກຳລັງແຕ່ງກິນ ພີ່ນ້ອງເອີຍ. ເຮັດຫຍັງສູ່ນ້ອງນຸ່ງກິນເດ້? ຮະ? ເຮັດຫຍັງສູ່ນ້ອງນຸ່ງກິນເນາະມື້ນີ້? ບໍ່ມີຫຍັງກິນເນາະເອື້ອຍເນາະ ບໍ່ມີຫຍັງກິນ ຕົ້ມໄກ່ກິນເນາະ. ເມືອຫາຜູ້ບ່າວຮຽບຮ້ອຍ. ບັກເພັງມາສົ່ງວ່າ. ຟ້າວເມືອເດ້ ບໍ່ເມືອນຳເຮົາ ມານຳເຮົາ ເພິ່ນບໍ່ເມືອນຳເຮົາ. ຖ້າເຮົານີ້ ຖ້າເຮົານີ້. ຢ່າຄືອັນ ຢ່າຄືເຂີຍໃໝ່ໃພ້ໃໝ່ເນາະ ມັດແຂນແລ້ວລະ. ສະບາຍດີເນາະທ່ານຜູ້ຊົມ ພົບກັບບ່າວແຕ່ຄ່ຳນາກາຍຕອນຄ່ຳໆເນາະ. ດຽວຕອນນີ້ພວກເຮົາກັບມາເຮືອນອາຈານເພິ່ນອີກ ອາຈານ ດຽວກັບມາເຮືອນອາຈານທອມອີກຄັ້ງໜຶ່ງ. ມື້ນີ້ເພິ່ນຊວນມາກິນເຂົ້າແລງຢູ່ເຮືອນເພິ່ນ ພີ່ນ້ອງເອີຍ ມາກິນເຂົ້າຢູ່ເຮືອນອາຈານທອມໜ້ອຍໜຶ່ງ. ດຽວເຮົາເຂົ້າໄປເຮືອນຄົວເພິ່ນຈັກໜ້ອຍໜຶ່ງເນາະ. ຄົວລະໄກ່ ໂດຍ ສາວຈະເມືອໄດ໋ ຮະ? ຢູ່ລຸ່ມຫັ້ນ ໄປຫາລົດ. ຫ້ວຍ ໄປດຶງໄວ້ໄດ໋ ບໍ່ສຸກ. ລົງໄປດຶງໄວ້ ບໍ່ສຸກ. ໄປ ບໍ່ສຸກ ໄປນຳ ບໍ່ສຸກ. ໄປຫາຜູ້ບ່າວຮຽບຮ້ອຍ. ວ່າບໍ່ໄດ້ໄດ໋ ບໍ່ໄດ້ໄດ໋ ເມືອພ້ອມກັນໄດ໋. ກິນເຂົ້າກິນນ້ຳກ່ອນ ຈັ່ງເມືອພີ່ເນາະ ທີມງານ. ສະບາຍດີບໍ່ມຸກອີກຄັ້ງໜຶ່ງຈ້າ. ສະບາຍດີ ສະບາຍດີ. ໂອ້ ສະບາຍດີທັງເຂີຍເມືອງລາວເຮົາ ບ່າວສຸລິນ. ມື້ນີ້ພາເພິ່ນມາເລາະຊົນນະບົດພີ່ນ້ອງເອີຍ. ຄັ້ງແລກເດ້ນີ້ ອອກຈາກບ້ານ ແບບໄປຫານອນບ້ານອື່ນນີ້. ກາດເທື່ອແລກເລີຍມາພໍ້ ບໍ່ຄິດວ່າຊິພໍ້ບັນຍາກາດ ແບບຊີ້ເນາະ. ແມ່ນ ນຶກເຖິງສະໄໝເກີດມາກະ 3-4 ປີເຄີຍເຫັນຈັ່ງຊີ້ລະ. ພໍ່ແມ່ພາໄປ ແຕ່ປັດຈຸບັນນີ້ບໍ່ເຫັນແລ້ວ ຫາຍໄປ 30 ກວ່າປີແລ້ວ. ເມື່ອເຮົາໄດ້ຍ້ອນມາອີກສະໄໝນ້ອຍໆເດ້. ມີແບບວ່າຂີ່ເຮືອ ຂີ່ລົດຂ້າມທ່ານ້ຳເນາະ ສະພານໄມ້ວ່າຊີ້ເນາະ. ເອີ ເປັນເຮືອນແບບຈັ່ງຊີ້ນະ ແບບຈັ່ງຊີ້ລະ ເຮືອນ ເຮືອນບໍ່ມີອັນ ບໍ່ມີທາງຊອຍ. ບໍ່ມີທາງຊອຍ. ສະບາຍດີ ນ້ອງລາ ສະບາຍດີເບິດທຸກຄົນ ສະບາຍດີເດີ ຜູ້ສາວສ່ຳນ້ອຍ ສະບາຍດີ ສະບາຍດີ. ເອະ ຖາມວ່າເລກອອກຫຍັງມື້ນີ້ ເຈົ້າຢາກໄດ້ຊຸດງາມ ເຈົ້າບອກຂ້ອຍເດີ. ເອີ ມາເບິ່ງເຮືອນຄົວມັນ ໂອ້ ເຮືອນຄົວກຳລັງຕຽມຕົ້ມໄກ່ເນາະ. ຂົ້ວໄກ່ ຫິ້ງຂ່າເພິ່ນ ອັນນີ້ ມີສັງແດ່ ຫິ້ງຂ່ານີ້ ມີຫຍັງກິນແດ່ເນາະ? ໜ້າຮັກນັ້ນນະ ປາແຫ້ງ ອັນ ໃບໜຶ່ງ ມ້ວນໜຶ່ງນະ ມີສອງໂຕ. ແມ່ນບໍ່? ເບິ່ງດູ ຂ້ອຍກໍເພິ່ງເຄີຍເຫັນນີ້ລະ. ໂອ້ ປາຄູ່ເຂົາເອີ້ນ ນີ້ລະປາ ບໍ່ເທົ່າໃດລະ ເປັນເນື້ອຄູ່ ເນື້ອຄູ່ ເອີ ເນື້ອຄູ່. ໂອ້ ໂອ້ ເຈົ້າຄິດໄດ້ຈັ່ງໃດວະ ບໍ່ຕ້ອມ ເບາະ ເຈົ້າຄິດໄດ້ຈັ່ງໃດວະ ອັນນີ້ເນື້ອຄູ່ອະ. ນ້ອງເສື້ອຂາວກໍໄດ້ຄິດໄດ້ເລີຍ. ໂອ້ ເນື້ອຄູ່ອັນນີ້ເນາະ ເອີ ບໍ່ມຸກ ເນື້ອຄູ່. ໂອ້ ເຈົ້າມານັ່ງຂ້າງໆນີ້ໄດ້ບໍ່? ເຈົ້າເປັນເນື້ອຄູ່ເລີຍລະນີ້. ເອີ ຊີ້ນສອງຕອນແດ່. ເອີ ໂອ້ ມີເຂົ້າອີກທາງພີ້. ວ້າ ເຂົ້ານາບໍ່ນີ້? ເຂົ້ານາ. ໄດ້ຈັກເປົານີ້ເອື້ອຍ? ໄດ້ 60 ກຸ້ມແມ່ນບໍ່? ກຸ້ມປີບໍ່? ກຸ້ມແຕ່ເກົ່າ ແຕ່ເກົ່າເນາະ. ປີນີ້ຄັນລູກຫຼານຫຼາຍຂຶ້ນ ລູກຫຼານກໍແຜ່ຂຶ້ນວ່າຊີ້ນະ. ໂອ້ ບັນຍາກາດ ແລ້ວເຂົ້າໄປແລ້ວ ບໍ່ສຸກເອີຍ ໄປນຳມາແມ. ແລ້ວພີ່ເອື້ອຍເຮົາກຳລັງແຕ່ງກິນ ພີ່ນ້ອງເອີຍ. ເຮັດຫຍັງສູ່ນ້ອງນຸ່ງກິນເດ້? ຮະ? ເຮັດຫຍັງສູ່ນ້ອງນຸ່ງກິນເນາະມື້ນີ້? ບໍ່ມີຫຍັງກິນເນາະເອື້ອຍເນາະ ບໍ່ມີຫຍັງກິນ ຕົ້ມໄກ່ກິນເນາະ. ປ້າ ເອື້ອຍຂ້ອຍ ບໍ່ມີຫຍັງກິນໄດ໋ພີ່ນ້ອງເອີຍ ແຕ່ຕົ້ມໄກ່. ເອີ ຢູ່ແຖວນີ້ເພາະວ່າເພິ່ນລ້ຽງແບບວ່າສັດລ້ຽງສັດຫຍັງນີ້ ເພິ່ນກະລ້ຽງໄວ້ເຮັດຮັບແຂກ ສ່ວນຫຼາຍກະຮັບແຂກ ແລ້ວກະກິນໃນເຮືອນຕົວເອງເນາະເອື້ອຍເນາະ. ຍາມທີ່ວ່າຍາມໄຮ່ຍາມນາອີ່ຫຍັງກະ ມີຄົນມາດຳໄຮ່ດຳນາ ກ່ຽວເຂົ້າກ່ຽວນ້ຳຊ່ອຍແບບຊີ້ນະ ເພິ່ນກະຊິຂ້າ ເພິ່ນກະຊິເອົາໂຕເປັດໂຕໄກ່ທີ່ເພິ່ນລ້ຽງໃນເຮືອນນີ້ແຫຼະ ສູ່ແຂກສູ່ຄົນ ສູ່ຜູ້ທີ່ມາຊ່ອຍວຽກຊ່ອຍງານ ສູ່ອ້າຍສູ່ນ້ອງເນາະເອື້ອຍເນາະ. ແລ້ວເພິ່ນກະຈະ ນີ້ ແຕ່ວ່າມື້ນີ້ນີ້ເພິ່ນພິເສດເດ້ພີ່ນ້ອງເອີຍ ບ່າວຕຽງຄຳກໍເປັນແຂກພິເສດຂອງຄອບຄົວເພິ່ນ ເພິ່ນກໍເລີຍຕົ້ມຕົວໄກ່ສູ່ກິນ. ບໍ່ແມ່ນໄກ່ແມ່ພັກເຫຼືອຕົວດຽວຊ້ຳບໍ່ນີ້? ວ້າຍ ຄວາມຮັກຄວາມແພງເດ້ ໄກ່ແມ່ພັກຕົວດຽວກໍເອົາມາຕົ້ມສູ່ກິນນີ້ ບໍ່ແມ່ນທຳມະດາເດີ. ໄດ້ເບິ່ງບ່າວຕຽງຢູ່ເນາະເອື້ອຍເນາະ? ເບິ່ງຕະຫຼອດເນາະ. ມື້ນີ້ມາຮູ້ສຶກແນວໃດ ອັນບ່າວຕຽງມາຢາມເຮືອນເລີຍ? ດີໃຈເນາະ ເປັນອ້າຍເປັນນ້ອງດຽວເດີ. ຈັ່ງໃດກໍໄດ້ ມາຊຸດກ່ອນຫັ້ນໄປຫຼົງເຮືອນພຸ້ນ ໄປສົ້ນເບື້ອງພຸ້ນ ກໍເລີຍອັນບໍ່ໄດ້ມາ ວ່າຊິມາຫາເພິ່ນ ນັດດຽວຄັກແນ່ ເພິ່ນຍ່າງມາແຕ່ໂຮງຮຽນ ບັດສຸດທ້າຍມາບໍ່ຮອດພີ່ນ້ອງ ຫຼົງທາງ. ມື້ນີ້ມາຮອດແລ້ວມື້ນີ້ ດຽວເພິ່ນແຕ່ງຢູ່ຄົວກິນພີ່ນ້ອງເອີຍ. ຫຼ້າ ຫຼ້າເອີຍ ວ່າຈັ່ງໃດ? ມາແກ້ອັນຝ້າຍມັດແຂນໃຫ້ຜູ້ບ່າວແດ່. ໂອ້ຍນະ ຫາແດ່ ອ້າຍ ໃຫ້ອ້າຍໄດ້ ສະດາມໃຫ້ມື. ບໍ່ໄດ້ ອັນນີ້ຂອງສະຫງວນ. ອິດສາເດ້ ສະອອດເດ້ພີ່ນ້ອງ. ປ້າ ເປັນຈັ່ງໃດບ່າວມຸກ ໃຫ້ຜູ້ສາວແກ້ອັນຝ້າຍໃຫ້ ຄັ້ງແລກເດ້ເນາະບ່າວມຸກເນາະ. ໂດນຕະຫຼອດບໍ່ ໄປນຳບ່າວຕຽງ? ໂດນຕະຫຼອດ ແນວຜູ້ບ່າວຄົນດຽວນີ້ເນາະ. ດຽວ ຈັນ ມີອັນນັ້ນບໍ່ ມີຜ້າຂວັນບໍ່? ຊິເຮັດມັດແຂນໃຫ້ຜູ້ບ່າວຜູ້ສາວ. ແກ້ຍາກເນາະຫຼານເນາະ. ເອົາ ສະອອດເດ້ ອິດສາເດ້. ບ່າວສຸກ ເຈົ້າພັດປ່ອຍໃຫ້ອັນນ່າ ນ້ອງຫຍັງກໍ ນ້ອງດາເມືອ ເຫັນບໍ່ ແກ້ຝ້າຍແລ້ວພັດເມືອ. ເມືອຫາຜູ້ບ່າວລຽບຮ້ອຍ. ບັກເພັງມາສົ່ງວ່າ ຟ້າວເມືອເດ້ ບໍ່ເມືອນຳເຮົາ ມານຳເຮົາ ພັດບໍ່ເມືອນຳເຮົາ. ຖ້າເຮົານີ້ ຖ້າເຮົານີ້ ຢ່າຄືອັນ ຢ່າຄືເຂີຍໃໝ່ໃພ້ໃໝ່ເນາະ ມັດແຂນແລ້ວ ແລ້ວ ບໍ່ຕ້ອມ ມາເບິ່ງດູ ຕອນສະໄໝເຈົ້າແຕ່ງດອງໃຫ້ກັບແບບຊີ້ບໍ່ ໃຫ້ເມຍແກ້ຝ້າຍໃຫ້ແບບຊີ້ບໍ່? ບໍ່ ຂ້ອຍກໍໃຫ້ຜູ້ສາວງ່າຍຈັ່ງຊີ້ລະ. ປານແຜ່ນດິນໄຫວບໍ່ ຖ້າເປັນແຜ່ນດິນໄຫວວ່າຊັ້ນ. ທີມງານພີ່ນ້ອງ ປ້າ ອິດສາບ່າວມຸກເດ້ພີ່ນ້ອງເອີຍ. ແມ່ນ ມາທຸກບ້ານເນາະ ບ່າວມຸກເນາະ ມາທຸກບ້ານ ໄປນຳບ່າວຕຽງ ບ່າວຕຽງຈັດໃຫ້ທຸກບ້ານ ບໍ່ ບ່າວສຸກກັບບ່າວມຸກເດ້ ບ່າວຕຽງເຮັດ. ພໍແລ້ວບໍ່ ແລ້ວຍັງແກ້ໄວ້ນະ ແກ້ໃຫ້ມັນເບິດເລີຍ. ບໍ່ ພໍແລ້ວ ແກ້ໃຫ້ເບິດເບື້ອງນັ້ນກ່ອນ. ບິດມືໜຶ່ງສອງມືພຸ້ນຕິ. ແກ້ແດງອື່ນ. ເອົາ ຈົ່ງໄວ້ຝ້າຍໜຶ່ງ. ເອົາ ພໍແລ້ວບໍ່? ເຄີຍບໍ່ນ້ອງ? ອັນນີ້ກໍເກັບໄວ້ໜຶ່ງ. ນ້ອງແພງຕາ ເຄີຍອັນແກ້ຝ້າຍໃຫ້ຜູ້ບ່າວຢູ່ບໍ່? ແພງຕາ ເຄີຍ ເຄີຍຢູ່. ໂອ້ ອັນນີ້ຜູ້ທີເທົ່າໃດແລ້ວທີ່ນ້ອງແກ້ຝ້າຍໃຫ້ນີ້? ບໍ່ບອກອີກ. ບໍ່ບອກອີກໄດ໋. ບ່າວສຸກນີ້ຜູ້ສາວເມືອປະແລ້ວ ບ່າວສຸກຫະ. ເຮັດແນວໃດຈັ່ງ ດຽວຈັກໜ້ອຍໃຫ້ອັນນ່າ ນ້ອງຫຍັງກໍເມື່ອກີ້ນີ້ມາ ສາວທອງ ສາວທອງ ບອກສາວທອງມາແລ້ວ ມີຄູ່ໃຫ້ຢູ່. ຊິມາຢູ່ ມາຢູ່ດອກເນາະ ບອກເພິ່ນມາຫຼິ້ນເນາະ ຫາເພິ່ນມາຫຼິ້ນ ມາຫຼິ້ນໜ້ອຍໜຶ່ງ. ສ່ຽວເຮົານີ້ບໍ່? ທອງຕາດວງນີ້ໄດ໋. ສ່ຽວເຮົາ ສ່ຽວບໍ່ຫາ ໄປເອົາມາແດ່ເດີ ອາບນ້ຳແລ້ວ. ບໍ່ກ້າໄປເອົາ ຈະເປັນຫຍັງ. ບໍ່ທັນໄດ້ຜ່ານມືຊາຍຈັກເທື່ອໄດ໋ ຫັ້ນໃດ໋. ໄປແລ້ວຍັງເຂົາບໍ່ມານຳເຮົາ. ສ່ຽວເຮົາເອງ ສ່ຽວຮັກສ່ຽວ ນາກະຫຼາຍ ຊິໝັ້ນເນາະ ນາກະຫຼາຍ ຄວາຍກະຫຼາຍ. ເຮົາຢູ່ເຂດຊົນນະບົດນີ້ມີຄວາຍ 20-30 ໂຕນີ້ເສດຖີນ້ອຍລະໃດ໋. ນີ້ທາງເຂີຍສຸລິນເຮົາກໍມາ ເຂີຍບ້ານນາດີ. ກຳລັງອ່ານ ທະຫານເຮືອເປີດຮັບສະໝັກ ລູກຈ້າງເງິນເດືອນ 13,000. ເພິ່ນພາໄປອັນເບິ່ງຄັດທະຫານຢູ່ໄທ. ໂອ້ ມີແຕ່ຜູ້ຊາຍງາມໆ ໄປຄັດນະ. ງາມກວ່າແມ່ຍິງອີກ. ງາມ ງາມແບບ ດຽວຈັກໜ້ອຍເອົາໃຫ້ ເອົາຮູບໃຫ້ເພິ່ນເບິ່ງເດີ. ບາງຄົນກໍວ່າ ປາດ ງາມກວ່າເມຍຂ້ອຍອີກ. ເອົາຜູ້ຍິງບໍ່ໄປຄັດ ກະເທີຍ. ພີ່ນ້ອງ ມື້ນີ້ກໍມານັ່ງຫຼິ້ນຢູ່ເຮືອນທາງອາຈານທອມນີ້ເນາະ. ນີ້ຜູ້ບ່າວກໍນອນຢູ່ພີ້ ເປັນຈັ່ງໃດ ນອນແຍງບໍ່? ໂອ້ຍ ເຮືອນນ້ອງລະຢູ່ແຖວໃດເນາະນ້ອງ? ຢູ່ແຖວໃດ? ທາງເຮືອນລະແມ່ນ ເຫຍື່ອປອມຂຶ້ນໄປ ປອມຕຳຫຼວດ. ມື້ອື່ນອ້າຍຊິໄປຖາມຄ່າດອງແມ່ເຈົ້າເດີ ນຳແມ່ເຈົ້າເດີ ເດີ. ເຮົາບໍ່ໄດ້ມີແມ່ ເຮົາມີແຕ່ພໍ່. ມີແຕ່ພໍ່. ເອົາ ໂອ້ ຄ່າດອງຄືຊິບໍ່ແພງບໍ່ມຸກ ຄ່າດອງບໍ່ແພງດອກ. ເຜີໆບໍ່ເອົາຄ່າດອງເລີຍ. ຄັນເຈົ້າບໍ່ເອົາ ຂ້າງໃຫ້ບໍ່ສຸກເລີຍ. ໂອ້ຍ ມັນຈັກຄົນລະມານີ້ ສາມຄົນລະບໍ່ສຸກນະເນາະ. ລໍກິນຕົ້ມໄກ່ພີ່ນ້ອງ ຈັກໜ້ອຍໄປເບິ່ງເພິ່ນຕົ້ມໄກ່. ອ້າ ຕຸມາແລ້ວ ມາແລ້ວ FC ຂ້ອຍໄດ໋ນີ້ພີ່ນ້ອງເອີຍ ແຕ່ງເຂົ້າໃຫ້ກິນນີ້ FC ຂ້ອຍໄດ໋ ເອື້ອຍຂ້ອຍນີ້ FC ຂ້ອຍ. ມາ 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 ເຂົ້າມາ ເອົາ ໜຸ່ມໄທ ໜຸ່ມໄທລອງສົດ ສົດຕົ້ມໄກ່ນີ້. ປ້າ ໄກ່ແມ່ຟັກຕົວດຽວໄດ໋ນີ້ ຂ້າໃຫ້ກິນຊ້ຳນີ້ນະ ເອີຍ ຂ້າ ອັນນ່າ ຄົວໃຫ້ກິນຊ້ຳນີ້. ເຈົ້າເຫັນແລ້ວບໍ່ນີ້ ສີເປີດນີ້ ໄກ່ນ້ອຍວ່າເປັນດາວລູກໄກ່ບໍ່? ໂອ້ ເຫັນແລ້ວບໍ່ນີ້? ເອົາໃຫ້ຫຼານ ເອົາໃຫ້ຫຼານ. ນົກ ເອົາແມ່ລູກ ນົກ ເອົາລູກ ເອົາໂລດລູກ ເອົາໂລດ ເອົາໂລດ. ໂອ້ ຄວາມຕັ້ງໃຈຮຽນ ເບິ່ງດູນີ້ ນີ້ ນີ້ ໄກ່ແມ່ຟັກຕົວດຽວ. ເພິ່ນເວົ້າວ່າ ເພິ່ນເວົ້າວ່າເຫັນອັນ ເຫັນສາວລາວວ່າໄປໃຫ້ສົ່ງໜຸ່ມໄທວ່າຊັ້ນ FC ເດ້ນີ້ນະ ພາມາເຮືອນ FC ພີ່ນ້ອງເອີຍ. ຜອ ເນາະ ເພິ່ນເວົ້າ ແລ້ວກໍນັ່ງເຄື່ອງບິນໄປຫາຜູ້ບ່າວອີກ. ຢູ່ກຸງເທບເນາະ ຢູ່ອັນນ່າ ສະໜາມບິນຫຍັງກໍ ສາວຈອຍ ສາວຈອຍນັ່ງເຄື່ອງບິນມາຫາ. ຢູ່ສະໜາມບິນຫຍັງເກາະ ສະໜາມບິນ ດອນເມືອງ ດອນເມືອງເນາະ. ແລ້ວກະສາວຈ້ອຍໄປສົ່ງບ່າວຕ້ອມຕອນຢູ່ທ່າເຮືອ ທ່າເຮືອທ່າແຂກ. ທ່າແຂກ ແລ້ວກໍໄປຮັບຢູ່ຄອງເຕີຍ. ຄອງເຕີຍນຳ. ກະຂອບມົກຂອບໃຈເພິ່ນເນາະ ຕ້ອນຮັບຂັບສູ້ ຕົ້ມເປັດຕົ້ມໄກ່ບໍ່ໄດ້ ແມ່ນທຳມະດາໄດ໋ພີ່ນ້ອງເອີຍ. ມີແຂກພິເສດນ້ອງສາວເຮົາ ຍັງຜູ້ດຽວນີ້ແຫຼະທີ່ມາຮັບແຂກ. ແພງຕາ ແພງຕາ ປາດແພງແຮງຄັບ ຕອນນີ້ເຮົາຕ້ອງແພງແຮງ ແພງ ໂອ້ ໜ່ວຍຕາເນາະ ແພງແລ້ວເວີຍ. ແຕ່ວ່າຍັງງົງຢູ່ ແພງຕານີ້ ຕາມີສອງໜ່ວຍ ແຕ່ຕອນນີ້ເຮົາມີສາມຄົນນີ້ ນີ້ ເມື່ອນີ້ແຫຼະ ເມື່ອນີ້ເຈົ້າຊິເວົ້າໄດ້ແຜອັນນັ້ນອັນນີ້ ຜູ້ຊາວໄຫ້ບໍ່ນີ້. ໂອ້ຍ ມັນກະເສັດແລ້ວແຫຼະ ສາວນາດີມັນກະປາດຄໍແລ້ວແຫຼະ ດຽວນີ້ນະ. ສາວນາດີໄຫ້ເດ້ ແຕ່ວ່າສາວແພງຕານີ້ຊິໄຫ້ຕາມສອງຄົນບໍ່ນີ້? ດຽວນີ້ເພິ່ນມີຕົວເລືອກ ຊ້ຳຊິເລືອກຜູ້ບ່າວສອງຄົນ. ຜູ້ບ່າວສອງຄົນຜູ້ໃດນີ້ໄດ໋ ໄດ້ຫຼິ້ນໄດ້ຫຍອກ. ເອົາ ໄດ້ຫຼິ້ນໄດ້ຫຍອກພີ່ນ້ອງນີ້ ແກງໄກ່ ຕົ້ມໄກ່ ຕົ້ມໄກ່ ໄກ່ແມ່ຟັກຕົວດຽວນີ້ແຫຼະ. ເພິ່ນມາຂາຍໃຫ້ກິນ. ຄົວໃຫ້ນ້ອງ ມາໄດ້ ມາໄດ້ ເຈົ້າຂອງເຮືອນມາໄດ້ ບໍ່ກ້າລົງມືແລ້ວເດ້ຂ້ອຍນີ້. ເອົາລົງໃຫ້ເບິ່ງເດ້. ເຂົາຈົ່ງໄວ້ແລ້ວ ເຂົາກໍກິນຂອງເຂົາ ເຂົາກໍດີ. ເອົາລົງໃຫ້ເບິ່ງແດ່ອາຈານ. ໄປພຸ້ນຕິດຕົວນີ້ ເອົາໄປພຸ້ນໄດ້. ເອົາຕິດມາຍັດອີກຊິໂຕ. ບໍ່ ໄດ້ແລ້ວ ໄດ້ແລ້ວ ແຈກຢາຍໄປພຸ້ນລະ. ເອົາ ບາດນີ້ ເບິ່ງໜ້ອຍໄດ້ເຮີ້ຍ ຢູ່ໃນລັດສະໝີຂອງເຮົາຢູ່ໃດ໋ ບ່າວມຸກເອີຍ. ພາບຫຼຸດບໍ່? ພາບບໍ່ໄດ້ຫຼຸດໃດ໋ ງວດນີ້ນີ້ລົງ FC ເຫັນຢູ່ໄດ໋ວ່າບ່າວມຸກບໍ່ແມ່ນຄອນເທັນເດີພີ່ນ້ອງ ບ່າວມຸກເປັນຄົນແບບຊີ້ອີ່ຫຼີ. ລາວເປັນຄົນຕະແຄກຫົວລາວ ຄົນມາທຳລາຍ ເຊບັ້ງໄຟ ເຊບັ້ງໄຟທຳລາຍ. ນັ້ນແຫຼະຄັບ ຄູ່ນັ້ນນະ ໝູ່ເພິ່ນນັ້ນນະ ຫຼິ້ນໃນກັນ. ເອັກຕາ ອັນດຽວນີ້ຜູ້ບ່າວມີສອງຄົນນີ້ຊິເລືອກໃຜລະ? ສາມແລ້ວ ສາມແລ້ວ ຕອນນີ້ສາມແລ້ວ. ໃນໃຈຢາກໄດ້ສອງ. ໂອ້ ສາມຊະ. ໝາຍຄວາມວ່າບໍ່ຮູ້ວ່າຊິເລືອກໃຜ. ໂອ້ ເລືອກໃຜໃຈກະເຈັບ. ເລືອກບໍ່ໄດ້ກໍເອົາສາມເລີຍເນາະ. ຈານບຸນຍັງບໍ່ແມ່ນຢູ່ທັບລາວ. ຄັນຊິເລືອກບ່າວສຸກ ເປີດ ເສຍດາຍບ່າວມຸກເນາະ. ຄັນຊິເລືອກຄົນໜຶ່ງ ຢ້ານຄົນໜຶ່ງເສຍໃຈ. ໂອ້ ໂອ້ ແກ ຄັນຊິເລືອກບ່າວສຸກ ຄັນຊິເລືອກບ່າວສຸກກະ ກິນນ້ຳດຽວ. ຄັນຊິເລືອກບ່າວສຸກກະຢ້ານໄດ້ໄປຢູ່ຫຼັກ 20. ບ້ານຊ່ອງທັບລາຍ. ຄັນຊິເລືອກບ່າວມຸກເດ້ ຄັນເລືອກບ່າວມຸກ ເພິ່ນຊິໄດ້ໄປຢູ່ເຊບັ້ງໄຟເນາະ ບັນທຳລາຍ. ແມ່ນ. ທັງຢາກໄປເອົາເບຍອີກ ເພິ່ນເວົ້າຢ່າ ຢ່າ. ພໍແລ້ວ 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 ພໍແລ້ວ. ແຕ່ເຮົາຍັງມີວຽກຢູ່ເຮືອນພຸ້ນເດ້. ບໍ່ແມ່ນຂ້ອຍຕັກບາດຖາມຍາຄູບໍ່ເວົ້າ. ບໍ່ ພໍແລ້ວ. ເຮົາເອົາເປັນຮີດເປັນຄອງ ເປັນພິທີ. ບໍ່ ເອົາໄວ້ 15 16. ຄັນເວົ້ານີ້ ຢ້ານອອກຄລິບ ຢາກຫາເມຍໃຫ້ບ່າວຕຽງນີ້ເນາະ. ໂອ້ຍ ເມຍຜູ້ດຽວນັ້ນກໍເມຍລ້ຽງເຮົາບໍ່ກຸ້ມແລ້ວແຫຼະ. 15 16 ເດືອນໜ້າກ່ອນ. ດຽວຊິເວົ້າຫຍັງກໍໃຫ້ບ່າວສຸກບໍ່ໄດ້ມາກ່ອນແມ່. ອັນນີ້ນ້ອງເມຍເດ້. ບໍ່ແມ່ນຂະໜົມ 3 ລ້ານລະເມືອເລີຍລະບໍ່? ເອີ ອັນນີ້ລະຄ່າດອງ 3 ລ້ານເດີ. ແມ່ເຖົ້າລະນັ່ງຢູ່ທາງທ້າຍເຮືອນ ເຖົ້ານັ່ງຢູ່ໃນເນາະ. ເອີ ດຽວລະ ງາມຢູ່ໃດ ຄົນບໍ່ສູງເນາະ ຄົນຕ່ຳໆ ເນາະ. ເພິ່ນຊື່ບຸນຍັງຕະກີ້ມາສອນຢູ່ນີ້ບໍ່? ສອນຢູ່ນີ້ເຫລອ? ເອົາ ພີ່ນ້ອງມາກິນເຂົ້າເນາະ ທີມງານເຮົາກະກິນເຂົ້າກິນນ້ຳ ກໍຕ້ອງຂໍຂອບໃຈທາງເອື້ອຍເຮົາເດີ ຂອບໃຈຫຼາຍໆເດີ ທີ່ຄົວໂຕເປັດໂຕໄກ່ສູ່ກິນ ໄກ່ແມ່ພັກໂຕດຽວກະປັນນ້ອງນຸ່ງກິນຊ້ຳເນາະ. ບໍ່ອຶດໄກ່ ບໍ່ອຶດໄກ່. ເອົາ ດຽວກິນເຂົ້າກ່ອນພີ່ນ້ອງ ຂອບໃຈຫຼາຍໆເດີ ເອື້ອຍອ້າຍເພິ່ນເດີ. ຈານເອີຍ ມື້ນີ້ເຮົາມີຢາເຮັດແຜມາໃຫ້ເຈົ້າເນາະ ຂອງແທ້ເນາະ. ເວລາທີ່ເຈົ້າໄປນອນນຳຜູ້ສາວນ້ອຍ ມັນແບບຊິກຂາດເລີຍນະ ເຮັດແຜ ຕິດໃຫ້ເຂົາເນາະ. ນີ້ມີສຳລີນີ້ເນາະ ມີນ້ຳຢາລ້າງບາດນີ້ ຫວດໃສ່ໂລດອັນນີ້ເດີ ຫວດໃສ່ໂລດອັນນີ້ ແລ້ວກໍເອົາຢານີ້ທຸບໆໆ ແລ້ວຖອກໃສ່ອັນນີ້ ມັນຊິ ບໍ່ແມ່ນ ບໍ່ແມ່ນບໍ່? ອັນນີ້ເຮັດແຜ ອັນນີ້ແປະແຜ ອັນນີ້ອີ່ຫຍັງເນາະນີ້ ແມ່ຂ້ອຍໃສ່ອີ່ຫຍັງມາໃຫ້ເນາະນີ້. ອໍ ນີ້ຢາພາລາ ບັດເວລາໄປ ອັນນີ້ຢາແກ້ປວດ ອັນນີ້ຢາເປັນໄຂ້ ເວລາກະຕໍມັນຕຳກົ້ນຕຳຫຍັງເຂົາຫັ້ນນະ. ເອີ ໂຕນີ້ຢາແກ້ອັກເສບ ອັນນີ້ຢາຂ້າເຊື້ອ ແຕ່ວ່າແບບແຫ້ງເດ້ ແບບແຫ້ງຄືບໍ່ເກີນ 3 ມື້ຊະ ຄືເຈົ້າ ກິນປຸບແຫ້ງປັບ ນີ້ເປັນສີ ເປັນບາດນີ້ ກິນບໍ່ນີ້ໂຕນີ້? ຢາກິນໂຕນີ້ ຫຼັງເປັນບາດນີ້ ເຫັນບໍ່ ຄືຂ້ອຍເປັນຝີ ຫຼືວ່າເປັນບາດນີ້ ຢາລ້າງບາດ ແມ່ນບໍ່? ຂ້ອຍໃຫ້ກິນນີ້ນະ ບໍ່ເກີນ 3 ມື້ຈະເປັນບາດນີ້ ແຜມັນຊິເລີ່ມແຫ້ງທັນທີເລີຍ. ອັນນີ້ເປັນຂອງທີ່ເຂົາໃຊ້ໃນທະຫານເວລາອອກລົບເທົ່ານັ້ນນະ. ກິນບໍ່ໄດ້ບວກແນວກິນນະເນາະ. ແນວລະເມັດ ແຕ່ວ່າຂ້ອຍມີອີກຫຼາຍ ຂ້ອຍບໍ່ໄດ້ເອົາມາ ຕິດມາໃນກະເປົາ ມັນເປັນຢາຫຼາຍເດີ ແກ້ໄຂ. ແລ້ວຂ້ອຍຊິເອົາມາໃຫ້ເພິ່ນອີກຕ່າງຫາກ ແລ້ວຂ້ອຍຊິສົ່ງມາອີກ. ຂໍຮ່ຳໃຫ້ລວຍເດີ ບ່າວຕຽງເດີ. ທີມງານ ເບິດທີມງານເຈົ້າ ເຂົາບ່າວຕ້ອມເຂົານີ້ແຫຼະ ໃຫ້ລອງເບິ່ງນະ ຂ້ອຍເວົ້າວ່າແມ່ນ ໃຫ້ຮ່ຳໃຫ້ລວຍ ໄປທາງໃດກໍໃຫ້ມີຂ້ອຍຂ້າຮັບໃຊ້. ໂອ້ ຢ່າເວົ້າເລີຍນະ ມີໝູ່ເພື່ອນ ໄປຕາມທາງໃຫ້ພວກຜູ້ສາວສ່ຳນ້ອຍລົງ ໂອ້ ນັ້ນແຫຼະ ພົບຊື່ໆດອກ ພໍໄດ້ຖ່າຍຄລິບ ເຮົາຄົນຮັກດຽວໃຈດຽວ ຄອບຄົວ ເອົາ ຂອບໃຈຫຼາຍໆ ຈ້າ ຈ້າ ເອົາໄວ້ເພື່ອເພິ່ນເຂົ້າຖ້ຳ ຫຼືດຳນ້ຳຍິງປາ ຫຼືອຸປະກອນສຸກເສີນ. ເອີ ນັ້ນແຫຼະ ຂອງໄວ້ ເພິ່ນຕິດໄວ້ຮຽນນີ້ເຊີ ອັນນີ້ຄືໃຫ້ເຈົ້າຂອງຮຽນຕິດໄວ້ ຄືວ່າເຂົາໄປ ເປັນອະໄລ ສອງຕຶກແລ້ວເດ້ຂ້ອຍ ຫາກະສອງກືນໜຶ່ງ. ຄົນສຸລິນກິນເຫຼົ້າໄຫ ຄົນສຸລິນກິນເຫຼົ້າໄຫ. ປົກກະຕິເພິ່ນວ່າຈັ່ງຊີ້ ແຕ່ມາສຸລິນຕ້ອງກິນສຸລາ ເພິ່ນວ່າ. ຢູ່ບ້ານນີ້ ຢູ່ບ້ານນີ້ຊື້ຫົງທອງມາໄວ້ແລ້ວ. ເອີ ເປັນໃດ ເປັນໃດເຫຼົ້າໄຫ ເປັນໃດ? ກະໂອເຄຢູ່ ເອີ ມັນກະຈະອອກແບບໝັກເນາະ ເມັດແກບເນາະ ແບບແກບຈະອອກມາໜ້ອຍໜຶ່ງ ລົດຊາດຂອງແກບ. ເອີ ມັນເປັນອັນ ເຂົາໝາກ ເຂົາເອົາເຂົ້າເດ້ ແບບໜຶ່ງເດ້ ໜຶ່ງຜົງກັບຂີ້ແກງ ແປ້ງນີ້ໄດ໋ ແປ້ງກໍບໍ່ໄດ້ ແປ້ງເຂົ້າອີກ ແປ້ງກໍປັ້ນເອົາ ປັ້ນ ແບບຕຳນະປັ້ນເອົານະ ບໍ່ໄດ້ ບໍ່ ພາດເນາະ ບໍ່ໄດ້ອະລ່ອຍ ເອົາອັນນີ້ໄປໃຫ້ຜູ້ໃຫຍ່ບ້ານລອງເບິ່ງເນາະ ນີ້ເນາະ ເອົາ ເຂົາເຈົ້າໜ້າຈະເຄີຍກິນຢູ່ດອກ ຜູ້ໃຫຍ່ ລະດັບຜູ້ໃຫຍ່ບ້ານຫັ້ນ ຢູ່ໜອງເຮືອນີ້ ຢູ່ໂນນພິລານີ້ ກະຢູ່ບ້ານກໍພໍມີຢູ່ ແຕ່ວ່າຄັນເປັນແບບນີ້ ຢູ່ບ້ານຂ້ອຍມັນມີບໍ່ໄດ້ ຄັນໃຜມີກໍຮຽບຮ້ອຍ ຜິດເນາະ ມີແຕ່ຊວນເພິ່ນມາເນາະ ບໍ່ຕ້ອມ ມີແຕ່ຊວນອັນຜູ້ໃຫຍ່ບ້ານມາ ເອີ ເງິນອອກ ເງິນອອກແລ້ວແມ່ນຊວນມາໂລດ ເອີ ເງິນທັດສະນະເດ້ ເອີ ໃນບ້ານເດີ ກິນແຫຼະ ເອີ.